ມາ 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 ພີ່ນ້ອງ ມາກິນເຂົ້າກິນປາ ກິນເຂົ້າກິນນ້ຳນຳກັນ. ມື້ນີ້ກໍມາແກງໜໍ່ໄມ້ ເປັນໜໍ່ໄມ້ຊາງໄພແດ່ ແກງໜໍ່ໄມ້ໄຜ່ແດ່ພີ່ນ້ອງ ມາປະສົມປະສານກັນພີ່ນ້ອງ ແບບແຊບໆເລີຍ. ມາ ມາ ມາກິນນຳກັນເດີ ມື້ນີ້ມາເດີທຸກຄົນເດີ. ມື້ນີ້ກະຜັກແກ້ມພີ່ນ້ອງ ຜັກອີຫີນບ້ານເຮົາ ແບບໃໝ່ໆສົດໆ ເກັບມາຈາກທົ່ງໄຮ່ທົ່ງນາ ໃນບັນຍາກາດຕອນທ່ຽງ. ມື້ນີ້ກຳລັງຫິວເຂົ້າທຸກຄົນ ແຊບໆ ມາ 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 ສົດໆຮ້ອນໆເລີຍທຸກຄົນ. ເຫັນບໍ່ນີ້ ແມ່ນຫຍັງອັນນີ້? ກະປູພີ່ນ້ອງ ໃສ່ປູ ໃສ່ປູ ແກງໜໍ່ໄມ້ໃສ່ປູ ຫຼາຍຢ່າງຫຼາຍແນວ ຄົບທີມເລີຍມື້ນີ້ຫາ. ຖືວ່າສຸດຍອດເລີຍພີ່ນ້ອງ ຢູ່ບ້ານເຮົາ ຂອງຜັກຢູ່ຜັກກິນກໍແບບທຳມະຊາດ ທຳມະຊາດ ບໍ່ໄດ້ໃສ່ເຄມອກເຄມີພີ່ນ້ອງ ເກັບມາຈາກໄຮ່ນາມາກິນແບບສົດໆ. ຊ່ວງນີ້ກໍຜັກຂະແຍງ ຫຼັກໆກໍຄືຜັກຂະແຍງພີ່ນ້ອງ. ມາເດີ ມາເດີ ມາເດີທຸກຄົນເດີ. ຖ່າຍເທົ່າໃດ ຖ່າຍເທົ່າດຽວພໍ. ໃສ່ລູກໂດດ. ແຊບພີ່ນ້ອງ. ຄັນວ່າເມນູແກງໜໍ່ໄມ້ນີ້ ໄປໃສກໍຍັງບໍ່ລືມທຸກຄົນ ເພາະວ່າກິນແລ້ວບໍ່ເປີດບໍ່ເບື່ອພີ່ນ້ອງ. ຄືຈາງ ນີ້ບໍ່? ນີ້ແຫຼະ ເພື່ອມັນຂຶ້ນນີ້. ຜ່າໃຫຍ່ດີ ຜ່າໃໝ່ນີ້ກໍດີ ຜ່ານ້ອຍມັນບໍ່ແຊບ. ມັນຈະຕົກແລ້ວ ຄຶ້ມມານະ ມັນຊິລ້າງປາກເດືອນນີ້. ຟັງສຽງຟ້າຮ້ອງພີ່ນ້ອງ ເອື້ອ ເອື້ອ ຄືຝົນຊິຕົກນີ້. ເບິ່ງໄງ ເບິ່ງໄງ. ເອົາໂຕນີ້ຈັ່ງມັນສະໃຈພີ່ນ້ອງ ບ່ວງນ້ອຍມັນຄືວ່າມັນບໍ່ໄດ້ການ. ບໍ່ມີຜັກແວ່ນພີ່ນ້ອງ ຜັກແວ່ນກໍຢາກອຶດ ມີຢູ່ແຕ່ມັນຢູ່ໄກແລ້ວບໍ່ໄດ້ໄປເອົາຫັ້ນນະ ພໍດີຢາກກິນເຂົ້າແລ້ວໄປບໍ່ໄດ້. ຊ່ວງນີ້ກໍເລີ່ມເກີດແລ້ວ ຕາມຫ້ວຍຕາມຮ່ອງ. ໃຫຍ່ໂພດ ຜ່ານ ສົດບໍ່ໄດ້ ພໍດີແລ້ວ. ໄດ້ເຕັມປາກ. ແຊບ ແຊບພີ່ນ້ອງ ມາເດີທຸກຄົນເດີ ຫຼືວ່າຜູ້ທີ່ຍັງບໍ່ທັນຂຶ້ນແຕ່ວຽກແຕ່ງານ ຂຶ້ນແຕ່ດຳໄຮ່ດຳນາກໍດີ ຕອນນີ້ກໍທ່ຽງແລ້ວ ຜູ້ບາງຄົນກໍກິນເຂົ້າກັບໄຮ່ນາ ແຕ່ວ່າບ່າວຄຳພົງນີ້ບໍ່ໄດ້ພີ່ນ້ອງ ກິນບໍ່ໄດ້ກັບໄຮ່ນາ. ຢ້ານດຳ ບໍ່ແມ່ນຢ້ານດຳ ເພາະວ່າເຮົາຂຶ້ນເຮັດກິນຢູ່ຖຽງຢູ່ຫຍັງແຫຼະ ເຮົາມີເວລາພັກຜ່ອນຍັງໄຄເຮັດວຽກພີ່ນ້ອງ ບໍ່ແມ່ນວ່າ ໂອ້ ຄັນບຸກກໍຈົນບໍ່ໄດ້ຂຶ້ນຈັກດີ ບໍ່ໄຫວພີ່ນ້ອງ ບ່າວຄຳພົງເຮັດນຳບໍ່ໄດ້. ຊ່ວງນີ້ກໍແດດຮ້ອນຫຼາຍ ຮ້ອນເອົາແທ້ເອົາວ່າ ອົບເອົາພີ່ນ້ອງເອີຍ. ຫຼັງຈາກນ້ຳຖ້ວມມາກະ ຕອນນີ້ກໍມາແລ້ງ ຊິປະມານໝົດ 10 ປາຍມື້ເລີຍພີ່ນ້ອງ ຝົນບໍ່ໄດ້ຕົກນະ. ແກງໜໍ່ໄມ້ນີ້ກໍເຮັດວຽກເຮັດງານວ່າຊິກິນກໍພໍກິນພີ່ນ້ອງ ແຊບ. ເພາະວ່າໜໍ່ໄມ້ຊາງໄພ ມັນຈະຫວານພີ່ນ້ອງ ຫວານຄືໜໍ່ໄມ້ລ້ຽງນ້ອງນີ້ແຫຼະ ເຮົາກິນຫັ້ນແຊບນົວ ໜໍ່ໄມ້ຊາງໄພນີ້ຫາ. ຖາມວ່າໜໍ່ໄມ້ຊ່ວງນີ້ ໂອ້ ຊ່ວງນີ້ໜໍ່ໄມ້ຫັ້ນອອກຫຼາຍພີ່ນ້ອງ ຫາຢູ່ໃສກໍພໍຢູ່ພໍກິນ. ອັນນີ້ກໍແຄມຮົ້ວນີ້ ໂອ້ ເຕັມໄປເບິດ. ຍາມໜໍ່ໄມ້ກໍມີ. ແຕ່ວ່າຄູ່ມື້ ສະໄໝຄູ່ມື້ນີ້ເປັນນາໃຜນາມັນພີ່ນ້ອງເອີຍ ໜໍ່ໄມ້ຫວງ. ກິນແລ້ວ. ໜໍ່ໄມ້ກັບແກງໃສ່ໝໍ້ເຊິ່ງ. ຖ້ວຍໜຶ່ງເກືອບເບິດພີ່ນ້ອງ. ແຊບ ແຊບພີ່ນ້ອງ ກິນຍາມໃດກໍແຊບ ແກງໜໍ່ໄມ້ນີ້. ຖືວ່າຄລິບມື້ນີ້ກໍຊິໄດ້ໂຈະສ່ຳນີ້ກ່ອນພີ່ນ້ອງ. ຝາກຕິດຕາມ ກົດໄລ ກົດແຊ ກົດຕິດຕາມບ່າວຄຳພົງແດ່ເດີພີ່ນ້ອງ ຍັງເປັນຊ່ອງນ້ອຍໆ.